ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ຫາກັນແລ້ວວຽກແລ້ວງານ ເສຍຫຍ້າແຕ່ເຊົ້າພໍ່ແມ່ພີ່ນ້ອງ ເສຍຫຍ້າ ເສຍມື້ລະໜ້ອຍພໍ່ເຖົ້າ. ແລ້ວເຮົາຊິຫາເກັບຂີ້ຫີນ ແລ້ວປູນມາກອຍ ແລ້ວເຮັດນານ ເຮັດນານທັດ. ແລ້ວ ຕອນນີ້ກໍຢູ່ທີ່ເຕົາຖ່ານພໍ່ເຖົ້າຄູນຄືເກົ່າ. ວ່າຈະພາກິນເຂົ້າເຊົ້າແລ້ວບໍ່ເຈົ້ານະ? ກິນແລ້ວ. ກິນກັບຫຍັງ? ໂອ້ຍ ກົບນ້ອຍຕົວໜຶ່ງ. ໂອ້ຍ ໄດ້ກົບນ້ອຍຕົວໜຶ່ງ. ແຈ່ວກົບ. ຫົວລົມອອກແລ້ວ ໜາວແລ້ວພໍ່ເຖົ້າເອີຍ. ເອີ ຍາມລົມແລ້ວ. ແມ່ນ. ຝົນກະໂຍກໄປຍັງໝົດແລ້ວ ລົມ ຝົນກະຍັງບໍ່ຫຼາຍເລີຍ. ຫາຕົກແຮງແຕ່ຕົກບໍ່ມ່ວນເດ້ ຍາມນີ້. ໂດຍ. ຕົກແຮງ. ຖ່ານ 10 ສອບ ເປັນ 17 ສອບບໍ່ພໍ່ເຖົ້າ ເຈົ້າໄດ້? ເອີ ລົງໝົດ 17 ສອບເທົ່ານັ້ນ. ໂອ້ ມັນບໍ່ໄໝ້ນະ ຄັນໄໝ້ ບໍ່ໄໝ້ ໂຕໃຫຍ່ຫາບໍ່ໄໝ້ພໍ່ເຖົ້າ. ໂຕໃຫຍ່ເພິ່ນບໍ່ໄໝ້ ຄັນໄໝ້ໄດ້ຢູ່ 20. ນັ້ນລະ. ອໍ ມັນຂີ້ດິນ ຂີ້ດິນມັນໂລລົງແລ້ວມັນ ມັນຕັນ ຂີ້ດິນໂລລົງມັນຕັນແລ້ວ ບໍ່ໄປແລ້ວໄຟ. ໂດຍ. ຂີ້ດິນຕັນແລ້ວເດ້ ກໍບໍ່ໄໝ້ນະ. ອໍ ຖ້າມັນບໍ່ຕັນມັນໄໝ້. ໂດຍ. ແມ່ເຖົ້າເພິ່ນໄປໂບດແລ້ວ ໄປໂບດແລ້ວ ແມ່ເຖົ້າກັບສາວນາ ນ້ອງຕຸ່ນຢູ່ເຮືອນ. ເຂົາເຮັດການນີ້ກໍເຂົາພັກ ແຕ່ວ່າວັນອາທິດເຂົາພັກແລ້ວເນາະ. ວັນອາທິດ ຊ່າງວັນຊ່າງປ່ຽນເພິ່ນຢຸດ ຢຸດທຸກອາທິດ. ຫາກມີດອກຄົນມາຊື້ ເພາະວ່າເຂົາຮູ້ຢູ່ ກາຍໄປກາຍມາ. ບັດມື້ໃດເຮົາອັນວ່າງແລ້ວ ເຮົາຈຶ່ງຄ່ອຍອັນນະ ຄ່ອຍຕັດໄມ້ໂຕນີ້ອອກໃຫ້ແນມເຫັນ. ສະບາຍດີ. ນ້ອງຕົງມາແລ້ວ ສະບາຍດີເດີ. ໄດ້ຫຍັງມາກິນ? ຈັກມັນຖືຫຍັງເນາະ. ເອີ ລົມອອກນະ. ນ້ອງຕຸ່ນເພິ່ນຄືຊິນອນຢູ່ໃນ. ພັກຜ່ອນພໍ່ເຖົ້າ. ວ່ານີ້ໝົດມື້ເລີຍ ໝົດມື້ບໍ່ວັນ. ດຽວເຫັນທ່ານນີ້ຍິບກໍນັ່ງແລ້ວ. ໄລ່ລວມແລ້ວໄດ້ 17 17 ນະ. ອໍ ຄັນໄມ້ໝົດໄດ້ຢູ່ 20. ເຮົາກໍເສຍຫຍ້າແຕ່ເຊົ້າພຸ້ນ. ບໍ່ຄືຂີ້ເລື່ອຍໄມ້ທ່ານ. ໂດຍ. ຂີ້ເລື່ອຍໄມ້ນີ້ນັບມາໂລດ ລົດໜຶ່ງໄດ້ 10 ສອບ 10 ສອບໂລດ ຂີ້ເລື່ອຍໄມ້. ລົດໜຶ່ງນະ? ເອີ ໄດ້ 10 ສອບໂລດ. ລົດເຕັມ ເຕັມອັນ ເອີ ເຕັມລົດນີ້ແຫຼະ ໄມ້ເຕັມລົດນີ້. ເຕັມອັນຄານບໍ່ ຫຼືວ່າສວດ? ເຕັມທຳມະດາເຮົາໃຊ້ນີ້ແຫຼະ. ເອີ ຂີ້ເລື່ອຍໄມ້ໄດ້. ໂດຍ. ບໍ່ມາເຮັດຕົວນີ້ບໍ່ໄດ້ ບໍ່ໄດ້. ມັນ ຂີ້ດິນມັນໂລລົງເສ ຕັນ. ໂອ້ ມັນກໍບໍ່ໄໝ້ໄປແລ້ວບາດນີ້ ບ່ອນໄໝ້ ບ່ອນບໍ່ໄໝ້ແຫຼະ ບໍ່ໄດ້. ໂອ້. ໂດຍ. ຂີ້ເລື່ອຍໄມ້ໄດ້ ເຮັດຢູ່ບ້ານນີ້ຂີ້ເລື່ອຍໄມ້ເດ້. ສາມລົດ 20 ເລີຍ ສອງລົດກໍ 20 ເລີຍ. ຕອນແລງຈຶ່ງສວນຂີ້ເລື່ອຍບໍ່ພໍ່ເຖົ້າ? ເອີ ຟັງ ສວນແບບປິ່ນໃຫ້ມັນຖືກທາງລົມບໍ່? ປິ່ນໃໝ່. ປິ່ນໃໝ່ອີກ. ປິ່ນຄືຂອງແມ່ເຖົ້າ ປິ່ນ ປິ່ນສະຫຼຽງບໍ່? ປິ່ນສະຫຼຽງ ຕາມລົມນີ້ແຫຼະ ປິ່ນຕາມລົມ ລົມມັນມາທາງໜອງສະນີ້. ອໍ ປິ່ນໄປຕາມລົມ. ໂດຍ ມັນຍັງໄປສະເໝີ. ພັກຜ່ອນກໍມານັ່ງຫຼິ້ນນຳພໍ່ເຖົ້າ ນັ່ງຫຼິ້ນນັ່ງລົມກັນ. ໂອ້ ເສື້ອໂຕ່ງແຕ່ວານນີ້ເນາະ. ແມ່ນ ນ້າບ່າວວ່າເອົາໄປໂຕ່ງດູ ກໍເລີຍເອົາໄປໂຕ່ງລອງເບິ່ງ ແລ້ວກໍປ່ອຍນ້ຳໃຫ້ນາ ນ້າບ່າວອອກ ເຜື່ອມີປາ ຕອນແລງຖ້າໄປຈອບຕອນແລງ ຄັນມັນຂ້ອນກໍພາເຈົ້າໄປນຳ. ເປັ່ງມາແຕ່ພຸ້ນເລີຍເນາະ. ແມ່ນເບິດເລີຍນະ ເປັ່ງຄູໄຮ ຄູໄຮ ຄູໄຮ ເປັ່ງຄູໄຮເລີຍ ໄລ່ລົງເລີຍ. ໄລ່ລົງເລີຍ ເປັ່ງແຕ່ຄືນ ຕອນແລງວານນີ້. ຕອນນັ້ນ 4 ໂມງ ໄລ່ເລື້ອຍໆເລີຍເນາະ ມັນກໍ ແມ່ນ ຂ້ອນແລ້ວເດ້ ຍັງເຫຼືອໄຮ່ເທິງ ຍັງນ້ຳພຽງໜ້າແຂ້ງເດ້ພໍ່ເຖົ້າ. ໂອ້ ນ້ຳຍັງຫຼາຍເດ້ ເຫັນບໍ່ ເຂົ້າຈຶ່ງບໍ່ເຫຼືອງ ປ່ອຍນ້ຳອອກນີ້ເຂົ້າເຫຼືອງເລີຍ. ແກ້ໄວ້ໄດ້ ເຫຼືອງໄວ້. ແມ່ນ ເຫຼືອງໄວ້ບັດນີ້. ນ້ຳອ່າງຢູ່ຫັ້ນ ໂອ້ຍ ມັນ ທິດໜ້າກໍໄດ້ກ່ຽວແລ້ວເດ້ ມາທິດນີ້ ທິດໜ້າພຸ້ນລະ. ທິດໜ້າ ທິດໜ້າໜ້າຈະໄດ້ກ່ຽວ ເພາະອັນນີ້ກໍເຫຼືອງແລ້ວເດ້ ເລີ່ມເຫຼືອງແລ້ວ. ເຫຼືອງສຸກຄັກແລ້ວກໍກ່ຽວແລ້ວ. ໂດຍ ຜົມຍາວບໍ່ຕ້ອງໄປຈ້າງຕັດ ມາຕັດໃຫ້ກໍໄດ້. ໂອ້ 20 30 ພັນພຸ້ນບໍ່? 20 25 ນັ້ນແຫຼະ ເຮົາຕັດໃຫ້ກໍໄດ້ ເຫັນນ້ອງຕຸນເຮົາກໍຕັດໃຫ້ ທົ່ງເທິງແຕ່ເກົ່າເຂົາກໍຕັດ ຕັດໃຫ້ເບິດ ນ້າບ່າວເຮົາເຫັນບໍ່? ນີ້ຫັ້ນ ນ້າບ່າວ ນ້າສາວ ປ້າລຸງ ຢູ່ເທກເນາະ. ໂດຍ ມາຕອນນັ້ນເຮົາມາຕັດເພື່ນ ໂອ້ຍ ໄມ້ຍັງຫຼາຍ ໄມ້ ໂອ້ ອຸດົມສົມບູນຂະໜາດເລີຍຢູ່ນີ້. ໄຮ່ນາມັນກໍຕາມຄືໄດ້ ເຂົາທັນໄດ້ດຸດ ທັນໄດ້ນີ້ນະ. ເອົາດຸດຂອງປີກາຍນີ້. ມີແຕ່ໄຮ່ນາມັນໝົດລະ ໂດນ. ແຕ່ກີ້ເຈົ້າມາຢູ່ຍັງເປັນທາງນ້ອຍໆບໍ່? ທາງນ້ອຍໆ ຊຸກລໍ້ນີ້ກໍ ອໍ ນີ້ ບ່ອນນັ້ນ ທາງຂຶ້ນແດນທ່າຂາວພອນນັ້ນເດ້. ໂດຍ ມັນເປັນຫ້ອມ ມັນກໍ ອໍ ໂອ້ຍ ຊຸກຍະມາຍະ ມັນຂຶ້ນໂນນນັ້ນ. ໜອງສາກໍຫຼາຍນີ້. ຕັດຢູ່ນີ້ໄມ້ນີ້ ຕັດຢູ່ ມຂ ໂຮງຮຽນນີ້ ໂດຍນີ້ແຫຼະ. ໂດຍ ໃນໂຮງຮຽນ ເຂົາທັນໄດ້ຈົກໄດ ເຂົາທັນໄດ້ຈົກ ຫັ້ນເຮັດສູນຢູ່ຫັ້ນ ບ່ອນໜອງສາໂຄບົກນະ ເຮັດສູນທາງ ອໍ ປູກກ້ວຍຂ້າງໃນໄດ້ພະເຈົ້ານະ. ໂອ້ ແຕ່ເກົ່າເຈົ້າຢູ່ນະ. ປູກກ້ວຍຂ້າງໃນ. ອໍ ຢູ່ຫັ້ນແຫຼະ ບ້ານເຖົ້າແອນີ້ລະ. ເຂົາກໍເສຍດົນແລ້ວ ພໍ່ເຖົ້າແອກໍ ເພິ່ນເປັນເຖົ້າແກ່ແນວໂຮມແຕ່ເກົ່າ. ມີແຕ່ເພິ່ນແຫຼະ. ເຮົາກໍເປັນຫົວໜ້າໜ່ວຍໄດ໋ ເຮົາກໍພວກນີ້ ຊ່ວງນັ້ນ. ເປັນຫົວໜ້າໜ່ວຍ ພໍ່ບ້ານເສີດນີ້ເປັນຜູ້ວ່ານີ້. ໂອ້ ຫົວໜ້າໜ່ວຍຢ່າງນີ້. ເຈົ້າເປັນຫົວໜ້າໜ່ວຍເກົ່າ ມາໄທລ້ອມນີ້ແຫຼະ. ໂດຍ ແຕ່ເກົ່າພໍ່ເຖົ້າເພິ່ນເປັນຫົວໜ້າໜ່ວຍ. ເຮົາໜ່ວຍເຮົາພຸ້ນ. ອໍ ເຈົ້າກັບບ່າວຕຶງໃຜເປັນກ່ອນ? ເຮົາແຫຼະກ່ອນ. ເຈົ້າເປັນກ່ອນ. ເຂົາຍັງນ້ອຍ. ເຂົາຫັ້ນລຸ້ນນ້ອງເຈົ້າເນາະ. ຕຶງນີ້ຍັງນ້ອຍ ເປັນຜູ້ບ່າວ. ອໍ ສະແດງວ່າ 70 ເດ້ເຈົ້າ 70 ປາຍເນາະ. ບໍ່ 60 ປາຍ. ເກືອບ 70 ແລ້ວ. ຕັດໄມ້ແຖວນີ້ ແລ້ວກໍເຮົາມາຕັດຢູ່ນີ້. ໃຜມາຢູ່ກ່ອນນີ້ ກ່ອນເຕົາຖ່ານ? ເຕົາຖ່ານນີ້ກະ ລຸງສູນບໍ່? ແຕ່ສູນເປັນວິດ ເຮົາກໍ ເຮົາຢູ່ເທິງພຸ້ນ. ຢູ່ໃນຂ້າງຕົ້ນຂາມເຮົານີ້ໄດ໋. ແຕ່ເກົ່າ ເຂົາແຕ່ສູນ ຕາເສັງຕຶງ. ໂອ້ ມັນເມີແລ້ວເດ ຕາເສັງຕຶງມັນກໍສູງນະ. ໂດຍ ມັນເມີແລ້ວ ບໍ່ໄດ້ລະ ເຂົາມາບຸນມາ. ໂອ້ ຫຼັກ 8 ນີ້. ໂດຍ ແຕ່ບຸນມາ ບ່າວພຸ້ນລະລູກມັນ ລົດເປັນຕູ້ນີ້ເດ້. ໂດຍ ມາຢູ່ນີ້ແລ້ວກະຕັດໄມ້ໝົດພຸ້ນ ຂ້າງນັ້ນ ປ່າວິກກັນເດ້ ໜ້ານີ້ເອງ. ໂອ້ ປ່າທາງມື້ນີ້ເຮົາຕັດໝົດໂດຍນະ. ໄມ້ມີແຕ່ບັກຄັກໆ ໝົດເລີຍ ຊຸກມືພຸ້ນ ໃສ່ລໍ້ເຕັມລໍ້ລະເມີ. ໂດຍ ທຸກ ເຮົາຮອດຫອມມາແລ້ວກໍ ໂອ້ຍ ເອົາລົງໄດ້ ມັນບໍ່ຂຶ້ນເດ້. ໂດຍ. ເອົາໄມ້ລົງແລ້ວກໍ ມິດຫອມມັນກໍຫົນໃສ່ ຂຶ້ນໂນດເຮືອນສາວຕ້ອງຊາອີກ. ໂດຍ. ອໍ ຕຸ ຮອດພຸ້ນແລ້ວ. ອໍ ໄປເຜົາຢູ່ບ່ອນເຮືອນຊາວຕະໂລດຽວນີ້ ເຜົາບ່ອນເຜົາຖ່ານ ສູນກ້ວຍແຕ່ສູນລ້ຽງງົວມັນ. ອໍ ເຮືອນຕະໂລດຽວນີ້ ເຮືອນຕາສັກດຽວນີ້ນະ. ໂດຍ. ໜອງສານີ້ ບ່ອນນີ້ບ່ອນ ບ່ອນນັ້ນແມ່ເຖົ້າຫາເດ້. ຫຼານພໍ່ເຖົ້າຄິດ ນະບ່າວແອ. ມື້ນີ້ບໍ່ໄດ້ເຮັດຫຍັງ ພັກຜ່ອນຢ່າງດຽວ. ພັກຜ່ອນ ພັກຜ່ອນ. ມານັ່ງໃຫ້ກຳລັງໃຈພໍ່ເຖົ້າຄືເກົ່າ. ມານັ່ງແອ່ນນັ່ງລົມ ລົມດິນລົມຫົວ ນອນເວັນກໍບໍ່ຫຼັບ. ບໍ່ຫຼັບເລີຍນອນ. ນອນກໍບໍ່ຫຼັບພໍ່ເຖົ້າ. ບໍ່ເຄີຍນອນ. ບໍ່ເຄີຍນອນ ນອນຊົ່ວຄາວ. ນອນຫຼິ້ນນອນຫົວ ຕອນແລງມັນຈະມາເສຍຫຍ້າອີກ ຫາກໍໄດ້ເຄິ່ງໜຶ່ງ ເຫຼືອອີກເຄິ່ງໜຶ່ງກໍປູກຜັກ. ອັນນີ້ເລີ່ມປູກຜັກແລ້ວ ຝົນບໍ່ຕົກແລ້ວບັດນີ້. ພໍໄດ້ເກັບກິນ. ຝົນແລ້ວປູກຜັກໄດ້ແລ້ວ. ກໍຊິແປງຮົ້ວໃໝ່ ຢ້ານງົວເຂົ້າ ພໍດີເບິດເລີຍພໍ່ເຖົ້າເອີຍ. ຄັນບໍ່ເຮັດຮົ້ວແໜ້ນໜາ ບໍ່ໄດ້. ນີ້ແຫຼະງົວແຖວນີ້. ນັ້ນແຫຼະ ຍັງວ່າຈຶ່ງໄປນຳກັນແຫຼະ ຊິຕັດເສົາຮົ້ວມາເລີຍ. 10 ໂມງປາຍ. ແມ່ນ. ຕອນທ່ຽງນີ້ກິນເຂົ້າກັບຫຍັງພໍ່ເຖົ້າ? ຈັກ ຍັງບໍ່ຈັກເລີຍ. ຍັງບໍ່ຈັກເລີຍ. ຈັກໂມງລະ? ແມ່ນບໍ່? 10 ໂມງ 11 ໂມງ 10 ໂມງເຄິ່ງ. 10 ໂມງ 26. 10 ໂມງ 26. ອັນແຖວປ່າ ເຂົ້າໄປແລ້ວເຮົາກົບໄດ້ພໍ່ເຖົ້າ ບໍ່ໄປໃສ່ເບັດກົບລອງເບິ່ງ. ເອົາຂີ້ຕົມ ຂີ້ຕົມນະ ເຫຼືອຈັກດ່າງເບັດເຈົ້ານະ? ໂອ້ຍ ສີ່ຫ້າດ່າງ. ແມ່ນ ໄດ້ຢູ່ໃດ໋ ເຮົາເຫັນມັນໂດດ. ເພາະວ່າຍາມນີ້ແຫຼະກົບ ຍາມເຂົ້າອັນນີ້ແຫຼະ ເຂົ້າທໍ່ ເຂົ້າເປັນພວງ. ຄົນມາຫາໜໍ່ໄມ້ພໍ່ເຖົ້າ ແດດນະ. ສວາຍແລ້ວກໍຍັງຫາໜໍ່ໄມ້ຢູ່. ແມ່ນເດ້ ເຂົາມາຫາໜໍ່ໄມ້. ເຊົ້ານີ້ຫຼາຍໄດ໋ ຄົນມາຫາໜໍ່ໄມ້. ໂອ້ ໂດຍ. ເຂົາຫາຂຸດຈິລໍພ້ອມແລ້ວ. ຂຸດຈິລໍພ້ອມ. ເອີ ຂຸດຈິລໍພ້ອມແລ້ວ. ໂດຍ. ນ້ອງທົງນ້ອງສາມາທາງໃດເດ້? ໄປຊື້ໝາກເຜັດມາໃຫ້ພໍ່ເຖົ້າບໍ່ ນ້ອງທົງ? ແມ່ນ ຊື້ໝາກເຜັດ. ເມື່ອຍ. ຝາກພໍ່ໆແມ່ໆເປັນກຳລັງໃຈພໍ່ເຖົ້າຄູນ ນ້ອງທົງ ນ້ອງສາແດ່ເດີ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພເດີ. ມາຮອດນີ້ ຝາກຊ່ອງບ່າວຈະໝ່ຳແດ່ເດີ. ຝາກເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳ ນ້ອງທົງ ນ້ອງສາ ແລະ ພໍ່ເຖົ້າຄຳ ພໍ່ເຖົ້າຄູນ ເວົ້າພໍ່ເຖົ້າຄຳ ພໍ່ເຖົ້າຄູນ ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ຂໍກ່າວຄຳວ່າສະບາຍດີ ສະບາຍດີເດີພໍ່ເຖົ້າ ນັ່ງແອ່ນນັ່ງລົມຫຼິ້ນນຳກັນ. ສະບາຍດີ. ມື້ພັກຜ່ອນ ມາເຕົ້າມາໂຮມເພິ່ນ.